ສະບາຍດີຍາມເຊົ້າເນາະ, ມື້ນີ້ບຸນຄຳສະຕູດິໂອຈະພາທຸກຄົນເນາະ ມາປູກຜັກເນາະ. ເຊິ່ງຜັກທີ່ຈະມາປູກມື້ນີ້ກະມີເບ້ຂອງຫອມແກ້ມ ຫອມແປ້ນເນາະ ຫຼືວ່າຜັກຫອມແປ້ນເນາະ ແລ້ວກະໝາກບວບເນາະ. ເຊິ່ງສອງສາມມື້ຜ່ານໄປ ບຸນຄຳກະໄດ້ປູກຜັກກາດກຳເນາະ ແລ້ວກະຜັກບົ້ງ ແລ້ວກະຜັກກາດເນາະ. ໂອ້ຍ ກຳລັງຈະເລີນອອກມາເທື່ອລະໜ້ອຍເນາະ. ສ່ວນນີ້ເປັນບົວລະພາເນາະ, ນີ້ຜັກກາດຫາກະອອກເນາະ, ກຳລັງງາມເລີຍເນາະພີ່ນ້ອງ. ອັນນີ້ໃຊ້ເວລາປູກຢູ່ເປັນເວລາ 4 ວັນເນາະ, ງອກອອກມາແລ້ວນີ້ກໍຖືວ່າງາມສຸດເນາະ. ສ່ວນນີ້ເນາະ ເປັນກ້າຜັກກາດ ແລ້ວກະກ້າມະເຂືອເນາະ, ອັນນີ້ເປັນກ້າມະເຂືອເນາະ. ເຊິ່ງລໍຖ້າການປູກຢູ່, ລໍຖ້າແຕ່ເວລາຝົນຕົກເນາະ, ຖ້າຝົນຕົກ ເຮົາຈະທຳການປູກເລີຍເນາະ. ບໍ່ມີຫຍັງຫຼາຍພີ່ນ້ອງ, ຄົນເຮົາຢູ່ກະຕ້ອງມີເຮັດຫັ້ນລະ ເພື່ອກຸ້ມຕົວເອງເນາະ. ຕໍ່ຈາກນີ້ພວກເຮົາຈະມາຫວ່ານແກ່ນຫອມແປ້ນເນາະ ໃສ່ນານເນາະ, ຄາດວ່າອີກສອງສາມວັນຂ້າງໜ້າມັນຄົງຈະອອກດີແລ້ວເນາະ. ຫວ່ານໃສ່ເລີຍເນາະພີ່ນ້ອງເນາະ. ຫອມແປ້ນເປັນພືດປະເພດທີ່ງ່າຍເນາະ, ຖ້າມັນໄດ້ຈະເລີນເຕີບໂຕແລ້ວມັນຈະແຜ່ຂະຫຍາຍຢ່າງໄວເນາະ. ເຊິ່ງຂ້າພະເຈົ້າໃຊ້ໃນການແຊ່ໜ່ວຍມັນນີ້ເນາະ ເປັນເວລາ 1 ວັນກັບ 1 ຄືນເນາະ, ໂດຍທີ່ໃສ່ຕູ້ເຢັນປະໄວ້ປະມານ 1 ຊົ່ວໂມງເຖິງ 2 ຊົ່ວໂມງແລ້ວອອກມາເນາະ, ຈະເຮັດໃຫ້ແກ່ນມັນງອກໄວເນາະ. ຫຼັງຈາກນີ້ກະເຮົາໄດ້ຫວ່ານລົງສຳເລັດແລ້ວເນາະ, ຫວ່ານລົງນານເນາະ. ຈັກໜ່ອຍຂັ້ນຕອນຕໍ່ໄປເຮົາຈະຊອກຫາຜ້າມາຄຸມມັນເນາະ ເພື່ອໃຫ້ມັນໄດ້ອຸນຫະພູມທີ່ເໝາະສົມເນາະ. ຊ່ວງນີ້ແຮງອາກາດຮ້ອນເນາະ, ຖ້າພວກເຮົາບໍ່ຄຸມ ດິນມັນຈະແຫ້ງໄວກວ່າປົກກະຕິເນາະ. ກ່ອນອື່ນໝົດ ເຮົາຕ້ອງຫົດນ້ຳກ່ອນເນາະ. ໃສ່ ຫວ່ານກັບນານຜັກກາດກຳເລີຍເນາະ. ເນື້ອທີ່ກະຂ້ອນຂ້າງແຄບເນາະ, ກະເລີຍຕ້ອງປະຢັດເນື້ອທີ່ໜ້ອຍໜຶ່ງເນາະ, ເພາະວ່າຈະປູກຜັກຫຼາຍປະເພດເນາະ. ສ່ວນຍອດໝາກນ້ຳຫັ້ນ ກຳລັງງາມເນາະ, ກຳລັງອອກໝາກເນາະ. ຫຼັງຈາກຫົດນ້ຳເສັດສິ້ນແລ້ວເນາະ, ພວກເຮົາຈະຊອກຫາແມ່ນຫຍັງມາຄຸມມັນ ເພື່ອໃຫ້ມັນງອກໄວເນາະ. ຄືກັບຜັກບົ້ງນີ້ເນາະ, ຜັກບົ້ງແລ້ວກະຜັກກາດຂາວເນາະ, ກຳລັງອອກເລີຍ. ເຮົາຈະໃສ່ເປັນກະສອບກະໄດ້ເນາະ, ຄຸມເນາະ. ບຸນຄຳບໍ່ມີຫຍັງເຮັດເນາະ, ຕື່ນເຊົ້າມາແຕ່ລະເທື່ອກໍຕ້ອງຢູ່ແນວນີ້ເນາະ. ຊ່ວງນີ້ຝົນຟ້າບໍ່ຕົກແລ້ວ ບໍ່ຊ່າງໄປເຮັດໄຮ່ເຮັດນາ. ໂອ້ ເພິ່ນວ່ານາງແພງແກ້ວກໍມາອີກແລ້ວເນາະ ຄລິບນີ້ເນາະ. ເພິ່ນວ່າຈະມາທຳການປູກຜັກຂີ້ອຸ່ນກັບແກ່ນໝາກໂບບເນາະ ທີ່ໄດ້ແຊ່ໄວ້ເປັນເວລາໜຶ່ງຄືນໜຶ່ງວັນເນາະ ໃນຕູ້ເຢັນ 1 ຊົ່ວໂມງຄືເກົ່າຫັ້ນລະພີ່ນ້ອງ. ເພິ່ນວ່າເພິ່ນຈະປູກຜັກຂີ້ອຸ່ນກ່ອນເນາະ. ມື້ນີ້ເພິ່ນກໍຕື່ນແຕ່ເຊົ້າມາຂຶ້ນແປງນາເນາະ ແລ້ວກໍຫົດນ້ຳປະໄວ້ເນາະ ປະມານ 4-5 ນາທີເນາະ ກ່ອນໜ້ານີ້. ເພິ່ນວ່າຜັກຂີ້ອຸ່ນເດ້ນີ້ ບໍ່ແມ່ນຜັກອີ່ຕູ ຫຼືວ່າກຳກໍເດ້ນີ້. ກິ່ນມັນຈະມີລັກສະນະແບບຄິວໆໄວ້ເນາະ ລວກກັບແຈ່ວ ແບບຫຍັງ ຕຳແຈ່ວ ຕຳແຈ່ວເນາະ. ເປັນຫຍັງເຮົາຕ້ອງກົດຮາກຫັ້ນ ເວລາປູກຫັ້ນ? ໃຫ້ຮາກມັນແໜ້ນດີ ໃຫ້ຮາກມັນແໜ້ນດີເນາະ ມັນຈະໄດ້ຕິດໄວໆ. ເຊິ່ງເຈົ້ານຳມາປູກມື້ນີ້ມີປະມານຈັກຕົ້ນນີ້? ບໍ່ຮອດ 10 ບໍ່ຮອດ 10 ຄືບໍ່ປູກໃຫ້ມັນຮອດ 10 ເລີຍເນາະ. ອາຫານປະຈຳບ້ານເນາະພີ່ນ້ອງເນາະ ນີ້ ພວກເຮົາກໍໄດ້ປູກໄວ້ເປັນສວນຄົວຢູ່ແຄມເຮືອນນີ້ເນາະ ເພື່ອຈະສະດວກໃນການເກັບ ແລ້ວກໍບໍ່ຈຳເປັນຕ້ອງໄປຊື້ຕະຫຼາດເນາະ. ສິ່ງໃດທີ່ເຮົາເຮັດໄດ້ກໍເຮັດໄປເນາະພີ່ນ້ອງ. ເພິ່ນວ່າຜັກຂີ້ອຸ່ນເນາະ ມີປະມານແປດເກົ້າຕົ້ນເນາະ. ດຽວນີ້ສ່ວນທີ່ດິນຍັງວ່າງໃນເພກນ້ອຍຂອງເພິ່ນມາເຮັດຕັ້ງແຕ່ເຊົ້າເນາະ ເພິ່ນວ່າຈະໄປເອົາຜັກອີ່ຕູ ຫຼືວ່າຜັກກຳກໍເນາະ ມາປູກໃສ່ເນາະ ເພື່ອໃຫ້ມັນເຕັມເນາະ. ເຊິ່ງຜັກອີ່ຕູພວກເຮົາກໍໄດ້ກາໄວ້ເປັນທີ່ຮຽບຮ້ອຍເນາະ. ເກືອບມີຄົບເນາະພີ່ນ້ອງເນາະ ຜັກຫອມໃນສວນຄົວບ້ານເຮົາເນາະ ບໍ່ວ່າຈະເປັນຜັກກຳ ຫອມແປ້ນ ແລ້ວກໍຜັກຂາວທອງເນາະ ແລ້ວກໍຍັງມີສະໝຸນໄພອີກເນາະ. ຕົວນີ້ຫວ່ານຈອດເນາະ ເຊິ່ງໃຊ້ຮັກສາໂລກກະເພາະ ຫຼືວ່າມີຜ້າມີດບາດເນາະ ແລ້ວເປັນຜ້າ ຫຼືວ່າມີບາດຕາມຮ່າງກາຍເນາະ ທີ່ມີເລືອດອອກ ເອົາໄປໃສ່ກັນ. ອັນນີ້ ຕົວນີ້ຜັກຂາວທອງເນາະ ແລ້ວກໍຜັກອີ່ຕູເນາະ ທີ່ພວກເຮົາປູກໄວ້ເນາະ. ຊ່ວງນີ້ປູກຜັກບົ່ວບໍ່ຢາກຂຶ້ນນະພີ່ນ້ອງ ເພາະວ່າມັນດິນແຫ້ງແລ້ງ ແລ້ວກໍບໍ່ມີຝົນຕົກເນາະ ຖ້າຝົນຕົກຫຼາຍກໍບໍ່ໄດ້ອີກເນາະ. ສ່ວນທາງລຸ່ມພວກເຮົາໄດ້ປູກຫົວສີໄຄໃສ່ເນາະ ເປັນຖັນເປັນແຖວໄວ້ເລີຍເນາະ. ແລ້ວກໍຍັງມີໄຟ ຫຼືວ່າຜັກແພ້ວເນາະ ທີ່ກຳລັງງອກງາມ. ອັນນີ້ຢູ່ສວນຄົວເນາະ ແຄມເຮືອນເນາະ. ດຽວນີ້ພວກເຮົາຈະໄປເບິ່ງໃນການປູກຜັກອີ່ຕູຂອງແພງເນາະ. ເພິ່ນວ່າເນາະ ເພິ່ນໄດ້ກາ ຫຼືວ່າເບ້ຍຂອງຜັກອີ່ຕູມາແລ້ວເນາະ ຫຼືວ່າກຳກໍເນາະ ມາປູກໃສ່ນາເນາະ. ເປັນຈຳນວນຈັກຕົ້ນທີ່ເອົາມາປູກມື້ນີ້? ຫົກຕົ້ນເນາະ. ຖ້າປູກແລ້ວເຮົາຈະເຮັດແນວໃດຕໍ່ຫັ້ນ? ປູກກໍຮັກສາ ຫົດນ້ຳ ຕ້ອງຮັກສາແລ້ວຫົດນ້ຳອີກເນາະ. ປະມານຈັກເດືອນນີ້ ຫຼືວ່າຈັກອາທິດມັນຈຶ່ງຈະຈັບຕົ້ນ ຫຼືວ່າ ຕິດແລ້ວ? ສອງສາມມື້ຕິດເນາະ ສອງສາມມື້ຕິດຕົ້ນແລ້ວເນາະ. ບໍ່ມີຟ້າບໍ່ມີຝົນເນາະພີ່ນ້ອງເນາະ. ໂອ້ຍ ໃສ່ນ້ຳປະປາຫົດເນາະ ຄືເກົ່າຫັ້ນລະພີ່ນ້ອງ. ຖ້າວ່າບໍ່ເຮັດກະບໍ່ມີຫຍັງກິນແທ້ໆເນາະ. ເອົາ ຖືວ່າສຳເລັດຮຽບຮ້ອຍເນາະ. ເພິ່ນວ່າປູກຜັກອີ່ຕູເນາະ ແລ້ວກໍຜັກຂີ້ອຸ່ນໄວ້ນຳກັນເລີຍເນາະ. ສ່ວນແປງນີ້ກໍເຫຼືອນັ້ນນີ້ເນາະ ທີ່ພວກເຮົາໄດ້ທຳການຫວ່ານແກ່ນຂອງຫອມແປ້ນເນາະ. ຕົວໃດ? ຕົວນັ້ນບໍ່ປູກລະ ດິນມັນຕ່ຳໂພດແລ້ວ ມີແຕ່ເອົາດິນມາໃສ່ຕົວອື່ນຊະ. ເອົາວ່າຕໍ່ໄປນີ້ຊິໃຫ້ແພງເນາະ ປູກເປັນແກ່ນໝາກບວບເນາະ. ທີ່ໄດ້ລົງຕັ້ງແຕ່ຕົ້ນເນາະ ຍັງບໍ່ໄດ້ປູກປານນີ້ເນາະ ເຜີໆຈະລືມ. ເມລັດໝາກບວບເນາະ ນີ້ ຫຼືວ່າແກ່ນໝາກບວບເນາະ ປູກໃສ່ແຕ່ລະເສົາເລີຍເນາະ ເອົາໄມ້ຂອດກໍໄດ້. ນ້ຳຫົດກ່ອນ ໂອ້ ມັນຈຶ່ງຊຸ່ມໃນ. ເພິ່ນວ່າຕ້ອງໃຫ້ໄປເອົານ້ຳມາຫົດກ່ອນເນາະ ຊຶ່ງເນື້ອທີ່ບໍ່ຫຼາຍ ພວກເຮົາຈະປູກໃສ່ເປັນຂຶ້ນເສົາຂອງນານເຮົານີ້ເລີຍເນາະ. ເພິ່ນວ່າປ່ຽນໃຈແລ້ວເນາະ ເພິ່ນວ່າຊິໃຫ້ປູກລຽບຕາມແຄມຮົ້ວເລີຍເນາະ ເພື່ອວ່າຈະເປັນນານພ້ອມເນາະ ເພາະເນື້ອທີ່ເຮົາໜ້ອຍເນາະ. ເຮົາຕ້ອງຫົດນ້ຳໄປກ່ອນວ່າຊັ້ນ. ຜັກຂີ້ອຸ່ນຢູ່ນີ້ກໍມີເນາະພີ່ນ້ອງເນາະ ແລ້ວແຖມຍັງມີຫົວຂ່າອີກເນາະ ນີ້ຫາກໍປູກໄດ້ປະມານເດືອນປາຍນີ້ເນາະ ກຳລັງງອກງາມຂຶ້ນມາເນາະ. ສວນແພງກໍເລີ່ມການປູກມາເລີຍເນາະ. ໃສ່ວາງໝາກຫີນກັນແລ້ວ. ຄຸມໜຶ່ງເຮົາຕ້ອງໃສ່ຈັກໜ່ວຍລະ? ໃສ່ສີ່ເນາະ ເພື່ອມັນບໍ່ອອກເນາະ. ຄວາມເລິກຂອງມັນປະມານເທົ່າໃດເນາະ? ກໍຈະລຸກເນາະ. ທຳມະດາກໍໄດ້. ທຳມະດາເນາະ ປະມານເຊັນໜຶ່ງ 2 ເຊັນເນາະ. ນ້ຳມັນຈະເກັບໄດ້ຢູ່. ຖ້າຝັງໄວ້ແນວນີ້ເນາະ ມື້ປະມານມື້ໜຶ່ງສອງມື້ເນາະ ມັນຈະອອກມາແລ້ວເນາະ ເພາະວ່າເຮົາໄດ້ທຳການເພາະໄວ້ເປັນເວລາໜຶ່ງຄືນ ແລ້ວກໍໜຶ່ງວັນເນາະ ແລ້ວກໍແຊ່ໃນຕູ້ເຢັນອີກປະມານ 1 ຊົ່ວໂມງ ອີກ 2 ຊົ່ວໂມງເນາະ. ລໍການປູກເສັດສິ້ນເນາະ ພວກເຮົາຈະຫົດນ້ຳໄປອີກຄັ້ງເນາະ ເພື່ອໃຫ້ດິນມັນແໜ້ນເນາະ. ໄດ້ປະມານຈັກຄຸມລະທັງໝົດແພງ? ຫົກເຈັດຄຸມ. ເຈັດຄຸມເນາະ. ມື້ນີ້ຫວ່ານເຂົ້ານົກແລ້ວ ຕອນເຊົ້ານີ້ຫວ່ານແລ້ວ. ບໍ່ໄດ້ຕິຫວາ? ເອົາ ໃນການປູກໝາກບວບກໍຖືວ່າເປັນເສັດສິ້ນໄປເນາະ ໄດ້ມີທັງໝົດ 12 ຄຸມເນາະ. ລໍຖ້າເບິ່ງອີກ 3 ວັນຕໍ່ໄປເນາະ ວ່າມັນຈະງອກ ຫຼືວ່າບໍ່ງອກເນາະ. ພວກເຮົາຕ້ອງຫົດນ້ຳກ່ອນເນາະ ແຕ່ກີ້ຍັງບໍ່ໄດ້ຫົດນ້ຳເທື່ອເນາະ ເພື່ອໃຫ້ກົກມັນແໜ້ນເນາະ. ເອົາ ສຳລັບຄລິບນີ້ກໍຖືວ່າໝົດເທົ່ານີ້ເນາະ. ຖ້າເຫັນວ່າຄລິບນີ້ມີປະໂຫຍດ ກໍຝາກກົດໄລ້ ກົດຕິດຕາມ ແລ້ວກໍກົດ Subscribe ແລ້ວເນາະ ກົດແຊໄດ້. ຂອບໃຈ.